FC ທຸກຄົນທີ່ເຂົ້າມາເບິ່ງມາຊົມຊ່ອງບ່າວແຫຼຄົນຫາກິນນະ. ມື້ນີ້ກະຊິມາອັບເດດຜົນງານເນາະ. ເຮົາກະໃກ້ຊິໄດ້ລົງເມືອບ້ານແລ້ວທຸກຄົນ. ຕອນນີ້ກະຍັງຢູ່ສວນເງາະຄືເກົ່າ ຍັງຢູ່ສວນໝາກເງາະ ໝາກເງາະພຸ້ນທຸກຄົນ ໝາກເງາະ ໝາກທຸລຽນນະ. ກະບ່າວແຫຼກະຂຶ້ນມາຢູ່ວັງວຽງກະໄດ້ປະມານ 10 ວັນແລ້ວນະທຸກຄົນ ທີ່ວ່າມາຊ່ອຍວຽກເພິ່ນນະທຸກຄົນ. ເຮົາກະໃກ້ຊິແລ້ວແລ້ວເດ້ ກະຄືຕອນນີ້ເຮົາກະເທລີນຮຽບຮ້ອຍນະ ປະມານນີ້ນະທຸກຄົນ. ເທລີນແລ້ວເຮົາກະຊິມັດຄານມັດຫຍັງແລ້ວກະເທຄານອີກລອບໜຶ່ງ ເທພື້ນເທເສົາ ແລ້ວກະເທຄານເທິງນະ. ບ່າວແຫຼກະຊິໄດ້ລົງຢູ່ປະມານວັນທີ 8 ເຂົ້າໄປຮ່ວມທີມງານນະທຸກຄົນ. ຊິເຂົ້າເມືອເຂົ້າທີມງານຄົນຫາກິນຄືເກົ່າ ຂຶ້ນພູນະ. ນີ້ກະຂຶ້ນມາຊ່ອຍວຽກຊ່ອຍງານຂອງດອງເພິ່ນວ່າ ເພິ່ນໃຫ້ມາຊ່ອຍວຽກເພິ່ນກ່ອນ ເພາະວ່າເພິ່ນບໍ່ມີຄົນນະ. ເພາະວ່າບ່າວແຫຼມາກະເທິງໄດ້ຂຸດຫຼຸມ ຕັ້ງເສົາຕັ້ງຫຍັງຮຽບຮ້ອຍນະ. ຂຶ້ນມາຈັ່ງໃດປະມານນີ້ກະປະມານ 8-9 ວັນນະ ເຮັດວຽກຊ່ອຍເພິ່ນ. ບາດນີ້ກະຊິຊ່ອຍເພິ່ນເທຄານ ແລ້ວກະມັດເຫຼັກມັດຫຍັງ ກະລວມແລ້ວກະປະມານຢູ່ 20 ປາຍວັນນະທຸກຄົນ ທີ່ມາເຮັດວຽກຢູ່ວັງວຽງນະ. ເຮົາກະຊິໄດ້ກັບຄືນເມືອບ່ອນເກົ່າເຮົາ ຄືເຂົ້າທີມງານຄົນຫາກິນນະທຸກຄົນ. ຕອນນີ້ກະມີແຕ່ສວນໝາກເງາະນະທຸກຄົນ. ດຽວຊິໃຫ້ເບິ່ງກ້ອງທາງຫຼັງນະທຸກຄົນ. ວິວທາງກະງາມໆນະ. ປະມານນີ້ນະທຸກຄົນ ທີ່ເຮົາເຮັດແລ້ວກະເທ ແຕ່ເຮົາຊິມັດເຫຼັກມັດຫຍັງນະທຸກຄົນ. ປະມານນີ້ລະ ປະມານນີ້ນະທຸກຄົນ ທີ່ວ່າເຮົາໄດ້ເທໄປບາງຢ່າງນີ້ນະ ພັກຜ່ອນ. ສ່ວນນີ້ກະຊິເປັນສວນໝາກເງາະເພິ່ນເນາະ. ໝາກເງາະເພິ່ນນີ້ດົກແຮງນະທຸກຄົນ ແຕ່ວ່າບ່າວແຫຼຄືຊິບໍ່ໄດ້ກິນດອກ ເພາະວ່າຊິໄດ້ເມືອກ່ອນນະ. ແຕ່ລະຕົ້ນ ຄວາມດົກຂອງໝາກເງາະເນາະ ໝາກຖົ່ວຫຼອກຖົ່ວລຽນໃນນີ້ກະຫຼາຍນະທຸກຄົນ. ແຕ່ວ່າລະດັບແລກເພິ່ນກະຊິເປັນອັນນະ ແຕ່ສ່ວນຫຼາຍບ່າວແຫຼກະຢາກອັບເດດຜົນງານນີ້ແຫຼະ ຄືດອງເພິ່ນຮັບເໝົານະ ຮັບເໝົາງານກໍ່ສ້າງ. ວ່າໂຕນີ້ກະຊິເປັນຢູ່ ເປັນເຮືອນສອງຊັ້ນນະທຸກຄົນ. ແຕ່ບ່າວແຫຼກະຊິເລັ່ງຟ້າວເມືອດຳນາຊ່ອຍທາງບ້ານນະ ແລ້ວກະຊິຂຶ້ນພູໄປຫາຫຼ້າກັບທີມງານນະ. ປະມານເສົາກະປະມານ 20 ຕົ້ນນະທຸກຄົນ ເຮືອນຫຼັງ ເບັດເສັດກະ 20 ຕົ້ນ. ແຕ່ວ່າເຮົາກະ ທາງຫຼັງກະຊິເປັນວິວງາມໆແນວນີ້ແຫຼະທຸກຄົນ ພູຜາປ່າໄມ້. ທາງນີ້ກະຊິເປັນນ້ຳຊອງນະ ທີ່ວ່າໄຫຼມາຈາກເມືອງກາສີ ເມືອງວັງວຽງນະທຸກຄົນ. ຝົນຢູ່ພີ້ຕົກຄູ່ມື້ນີ້ ນ້ຳຍັງແດງ ບໍ່ເຄີຍອັນນັ້ນຈັກເທື່ອ ນ້ຳໃສຢູ່ສອງມື້ນະທຸກຄົນ. ຂອງຫຼັງບ້ານນະທຸກຄົນ ກະຊິມາປະມານນີ້ເນາະ ປະມານພູຜາເພິ່ນກະຊິຢູ່ປະມານນີ້ແຫຼະທຸກຄົນ. ທາງຫຼັງກະຊິເປັນພູ ພູໃນນີ້ຊິເປັນມີແຕ່ຫີນນະ ແທບຊິບໍ່ມີດິນ ແຕ່ວ່າກົກໄມ້ກົກຕອກກະຂຶ້ນຢູ່ ແຕ່ຈະຂຶ້ນແບບໃດນາຍພານກະຍັງບໍ່ຮູ້ວ່າ ແຕ່ເພິ່ນເວົ້າກັນວ່າກະຂຶ້ນໄປພຸ້ນທາງຫຼັງຫັ້ນ ເກີບນີ້ກະຂາດຍ້ອນເດ້ເພິ່ນວ່າ ກະໃສ່ເກີບຂຶ້ນ ເພາະວ່າຫີນໂຕນັ້ນຊິເປັນຫີນຄົມ ຫີນນ້ຳເຊາະນະເພິ່ນວ່າ. ສ່ວນໜຶ່ງກະຊິເປັນກົກດິນຈີ່ ແຕ່ວ່າໝາກບໍ່ມີນະ. ສ່ວນຫຼາຍກະຊິມີກົກໝາກເງາະນີ້ແຫຼະທຸກຄົນ ຄືໝາກດົກກະດອກ ເພິ່ນກະຊິກັ້ນສວນກັ້ນອີ່ຫຍັງຄັກໆເດ້. ສ່ວນໝາກສົມກະມີຢູ່ທຸກຄົນ ໝາກສົມ ໝາກທຸລຽນກະຊິມີ ໝາກມັງຄຸດກະມີນະ ແຕ່ວ່າມັນກະຊິບໍ່ຫຼາຍ ກະຄືປະມານນີ້ ໝາກສົມຢູ່ນະກະຊິສຸກແລ້ວ. ສ່ວນໝາກຕອງກະຊິບໍ່ຫຼາຍ ແຕ່ວ່າໝາກສົມນີ້ຫຼາຍແຮງນະ. ນີ້ຜ່ານຊິໃຫ້ເບິ່ງ ໝາກສົມຫຼາຍ. ສວນນີ້ໃຫຍ່ນະທຸກຄົນ ແຕ່ວ່າສວນນີ້ໃຫຍ່. ສ່ວນໝາກທຸລຽນ ຜັກກະປ້ອມກະມີນະທຸກຄົນ ອຶ່ງກະມີນະ. ໂອ້ ໝາກທຸລຽນແຕ່ລະໜ່ວຍ ຄວາມໃຫຍ່ ຖືວ່າເລີ່ມງ່ອມເລີ່ມສຸກແລ້ວນະ ໝາກທຸລຽນ. ດົກ ດົກທຸກຄົນ ໝາກທຸລຽນເພິ່ນກະຖືວ່າດົກນະ. ແຕ່ໃນຟານເພິ່ນ ລ້ຽງຄືແນວນີ້ທຸກຄົນ ແຕ່ລະຕົ້ນ. ສ່ວນໝາກປາງກະບໍ່ປານໃດ. ສ່ວນມາທາງນີ້ກະຊິເປັນສວນສົມເພິ່ນເບິດນະ. ໂອ້ ສວນໝາກສົມທັງເບິດເລີຍທຸກຄົນ. ອັບເດດໃຫ້ເບິ່ງເນາະ ກ່ອນຊິເມືອເດ້ນີ້ ກ່ອນນາຍພານຊິເມືອ. ທຸກຄົນ ທາງນີ້ກະຊິປະມານນີ້ນະ. ສ່ວນນີ້ກະຊິເປັນຕົ້ນໝາກລອງກອງນະ ແຕ່ວ່າໝາກລອງກອງກະກຳລັງຊິຕິດນະ. ຕາມດົກ ທຸກຄົນ ດົກແຮງ ລາມໆຢູ່. ສ່ວນຕົວນີ້ກໍຊິເປັນໝາກມັງຄຸດ ນີ້ກໍຊິສຸກແລ້ວນະ ນີ້ ໝາກມັງຄຸດທຸກຄົນ ຖືວ່າດົກຕ່ຳໆນັ້ນແຫຼະ ບໍ່ແຫຼຈັບໄປຍັງເຖິງເນາະ. ໄປ ຖືວ່າອັບເດດຜົນງານທຸກຄົນ. ຕອນນີ້ເຮົາກໍມາມັດເຫຼັກຕໍ່ນະ ປະມານນີ້ ຜູ້ມັດຜູ້ສອດພຸ້ນ. ໄດ້ຈັກຄານລະດອງມື້ນີ້? ໄດ້ຈັກຄານລະເຮົາມື້ນີ້? ແຕ່ເຊົ້າມານີ້ສອງສາມຄານລະບໍ່? ສອງສາມຄານແລ້ວ. ມື້ນີ້ມັດແລ້ວເນາະ? ມື້ນີ້ແລ້ວ ແລ້ວ ແລ້ວ ເພິ່ນວ່າມື້ນີ້ກໍແລ້ວເດ້ທຸກຄົນ ມື້ນີ້ພຸ້ນ ແລ້ວແຕ່ໝ່ອງມັດ ໝ່ອງມັດ ເອົາ ແຕ່ກໍແລ້ວຢູ່ດອກ. ອັບເດດອີກຮອບໜຶ່ງເນາະ ຄືວ່າຕອນແລງນະ ແຕ່ຕອນເຊົ້າເຮົາກະກຳລັງສອດເຫຼັກນະ ແຕ່ວ່າຕອນແລງມາກະເຮົາກະໄດ້ກໍ່ເປັນທີ່ເກືອບຮຽບຮ້ອຍແລ້ວນະ. ທີ່ເຫຼືອກະຍັງຢູ່ປະມານສອງສາມຫ້ອງທີ່ຕ້ອງກໍ່ມື້ອື່ນ ແລ້ວກະເອົາດິນເຂົ້າ ແລ້ວກະຊິເທພື້ນເທຫຍັງ ກະບໍ່ແຫຼກະຊິໄດ້ລົງເມືອຫາທີມງານຂຶ້ນພູ ຫາຮ້ານເນື້ອຄົວແລນແຫຼະເນາະທຸກຄົນ. ໄປ ມີແຕ່ລອງຊິອັບເດດໃຫ້ໃໝ່ ເບິ່ງໃໝ່ທຸກຄົນ. ຕົວນີ້ກະເປັນຍາມເຊົ້ານະ ຂອງວັນທີ 23 ໄລ່ລວມແລ້ວກະໄດ້ຜ່ານມາຢູ່ນີ້ແຕ່ວັນທີ 9 ຮອດວັນທີ 23 ນະ ແຕ່ວ່າເຮົາກະເຮັດງານມີເບີ ມື້ພັກມື້ເຮັດເນາະ ຊິປະມານນີ້ນະ. ຕັ້ງແຕ່ຂຶ້ນມາ ຕັ້ງແຕ່ຮອບແລກກະຄື ຕັ້ງແຕ່ດັນເຫຼັກມານະ ມາອັບເດດໃຫ້ເບິ່ງ ຕັ້ງແຕ່ດັນເຫຼັກ ເທຕໍໝໍ້ ເທຄານຂຶ້ນມາທາງລຸ່ມ ແລ້ວກໍມາເທພື້ນມື້ວັນທີ 23 ນະທຸກຄົນ. ຖືວ່າເຮັດງານຢູ່ 10 ປາຍວັນນະທຸກຄົນ ກໍຖືວ່າໄວສົມຄວນ ເພາະວ່າເຮົາເທເສົານີ້ 20 ຕົ້ນນະທຸກຄົນ. ມາອັບເດດໃຫ້ເບິ່ງທຸກຄົນ ແຕ່ວ່າທາງວິວທາງຫຼັງກໍເປັນພູໜ່ວຍເກົ່າ ແລ້ວກໍສວນໝາກໄມ້ຄືເກົ່າທຸກຄົນ. ສ່ວນຫຼາຍຊິເປັນບັກເງາະຄືເກົ່າຫັ້ນແຫຼະ ແຕ່ວ່າເລີ່ມສຸກແລ້ວນະທຸກຄົນ. ດຽວນີ້ບັກເງາະເຮົາກໍເລີ່ມສຸກ ແຕ່ວ່າຂອງເຂົາເຈົ້າອ່ອນນະ ກໍບໍ່ຫັນກິນຂອງເພິ່ນນະ. ດຽວມາອັບເດດໃຫ້ເບິ່ງວ່າຄືການທີ່ເຮົາເຮັດຢູ່ພີ້ກໍຊິເປັນແນວນີ້ນະ. ມື້ນີ້ກໍຄືຖ້າແຕ່ລົດປູນມາ ຫຼືວ່າປະສົມປູນເທເອງກໍເປັນໄປໄດ້ນະທຸກຄົນ. ຖ້າປູນຖ້າຊາຍມາ ແລ້ວເຮົາຊິອັບເດດໃຫ້ເບິ່ງອີກຮອບໜຶ່ງນະທຸກຄົນ. ທຸກຄົນ ຕອນນີ້ກະຄືເຮົາຊິມາປະສົມປູນເທນະ ແຕ່ວ່າເພິ່ນກະເອົາລົດໝູ່ມາຊ່ອຍ ແລ້ວເພິ່ນກະເອົາຄົນງານມາເພີ່ມອີກຫ້າຄົນນະ. ປົກກະຕິເຮົາກະຊິຢູ່ກັນຢູ່ສາມຄົນນະ. ໄປ ເຂົ້າງານໃຫ້ມັນແລ້ວທຸກຄົນ. ທຸກຄົນ ຕອນນີ້ກໍຄືກວ່າຊິແລ້ວກໍຈົນຄ່ຳຈົນມືດນະທຸກຄົນ. ເຮົາເຮັດກໍຈົນເມື່ອຍນະ. ຄືວ່າເທພື້ນນີ້ເປັນທີ່ຮຽບຮ້ອຍນະທຸກຄົນ. ມາທີນີ້ກໍຍັງແຕ່ເທເສົາເທຄານ. ນີ້ກໍຄືເຮົາເທປູນເປັນທີ່ຮຽບຮ້ອຍນະທຸກຄົນ. ໂດຍປາດຍັງມີແຕ່ຖ້າມັນແຫ້ງນະ. ຄລິບນີ້ກໍຄືວ່າຈົບພຽງເທົ່ານີ້ນະທຸກຄົນ. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມບ່າວແຫຼແລະ ເຂົ້າມາເບິ່ງມາຊົມບ່າວແຫຼນະ.